ໄດ້ຍິນຂ່າວວ່າໄປນອນເຮືອນເພິ່ນບໍ່? ຕຶກໃຈທັງນັ້ນ. ມີລົມເດ້. ເຮົາຄ້ຳທາງນີ້ ຄືຢ້ານມັນລົ້ມໄປທາງນັ້ນ ມັນວ່າເຮົາບໍ່ໄດ້ຄ້ຳຕົວນີ້ເດ້ ມັນມີໄມ້ ແລ້ວກໍມາຟາດລົງທາງນີ້ ແລ້ວກໍຊິຟາດຕົ້ນຕົວນັ້ນ. ໂອ້ຍ ຈັ່ງແມ່ນບໍ່ເມື່ອຍເນາະ ຈັ່ງແມ່ນບໍ່ເມື່ອຍແລ້ວ ນ້ອງບຸນທະວີນີ້. ຜູ້ສາວມາກ່ອຍປູນຊ່ອຍນີ້ເນາະ. ສ່ຳກັນເລີຍນີ້. ນິ່ງໄດ໋ ນິ່ງໄດ໋ ຜູ້ສາວມານີ້. ຢາກຢູ່ງຽບໆ ແຄ່ເຮົາ ສອງຄົນ. ເອົາ ພີ່ນ້ອງ ກາບທັກທາຍສະບາຍດີ ແລະ ສະຫວັດດີ. ບໍ່ສັບສົນດ້ວຍຄົນຈຳເປັນ. ເອົ້າ ຕໍ່ເລີຍແມ່ ຕໍ່ເລີຍແມ່ ຕໍ່ເລີຍ ປະຕູນ. ກໍເຫັນປ້າບຸນທະວີໄປນຳພໍ່ຊ່າງດ້ວຍຄວາມຈຳເປັນ. ຕຶງ ຕຶງ. ຢ້ານ ຮະ ຢ້ານ ຜີ ຜີໃນໃສຫຳ? ແລງນີ້ມັນຊິນໄດ໋. ໂອ້ຍ ຈ້າງກໍບໍ່ໄດ້ເຫັນຊົນບ່າວດອກ. ມື້ຄືນເຈົ້າຄືບໍ່ໄປ? ມັນຊິເມືອແນວໃດ ເງິນບໍ່ມີພໍກີບ. ເງິນໃນຖົງລະວ່າບໍ່ມີ. ຄັນມີເງິນໃນຖົງ ຜີຊິຊ້ອນລົດມານຳຢູ່. ເອົາ ສະບາຍດີລະ ສະບາຍດີເດີ ສະບາຍດີ. ທາງເບິດຄູ່ສູ່ທຸກຄົນລະ. ເຈົ້າ ສະບາຍດີດູ ສະບາຍດີເບິດນັ້ນແຫຼະເນາະ. ບອກໃຫ້ເພິ່ນບອກເດີ ມື້ໜ້າ ຊ່ວງແລງໆ ມາເຫັນຜູ້ໃຫຍ່ເດີ ຍົກມືໄຫວ້ປັບໂລດເດີ. ເຈົ້າ ມື້ນີ້ສົ່ງເພິ່ນກໍໃສ່ສະໄຕລ໌ດຽວກັນເລີຍເນາະ. ທັງນ້ອງກິກ ທັງນ້ອງບຸນທະວີ ເນາະ. ໂອ້ ໄດ້ຍິນຂ່າວວ່າໄປນອນເຮືອນເພິ່ນບໍ່? ຕຶກໃຈທັງນັ້ນ. ເອົ້າ ອີຫຍັງ ແມ່ນລະວະ? ແມ່ນບໍ່? ໄປນອນເຮືອນເພິ່ນ. ຕາຍ ສາວໜຶ້ງເຂົ້າໃຫ້ກິນຍຳຈັກບໍ່? ໜຶ້ງຢູ່. ຕາຍຄັກບາດນີ້ພີ່ນ້ອງ. ຈັ່ງພໍຈັ່ງວ່າຕັກໄວ ຕັກໄວຫັ້ນແຫຼະຊະນີ້ ມັນມີກຳລັງໃຈຢູ່ນີ້. ຄັກໆ ໄມ່ຢາກຈະຄິດສົງສານ ໄມ່ຢາກຈະຄິດສົງສານ ເຫັນບຸນທະວີນັ່ງ ຊຶມ ມີແຟນແລ້ວເຂົາກໍລືມ ເຂົາລືມ ລືມນ້ອງບຸນທະວີ. ຫຼັງຈາກເຮັດແລ້ວບໍ່? ຫຼັງຈາກເຮັດເຮືອນແລ້ວເດ້. ລືມຈ້ອຍບາດນີ້. ເອົາເນາະ ກໍຖືວ່າໄດ້ ຕີປູນເນາະ. ແນວໃດນີ້ ຄືທາງນ້ອງກິກແບບໃດລະ? ມາຊ່ອຍບໍ່ນາງ ຫຼືວ່າແນວໃດ? ຫຼືວ່າມາ ຫຼືວ່າເພິ່ນຈ້າງຫາບໍ່? ມາຊ່ອຍ ມາຊ່ອຍນ້ອງອີ. ໂອ້ ມາຊ່ອຍນ້ອງອູນ້ອງອີ. ກິນແລ້ວ. ກິນນ້ຳແລ້ວ. ກິນແລ້ວ. ເພາະລະວ່ານະ ໄລ່ແຕ່ເປັບຊີມາ ເອົ້າ. ຂອງຂ້ອຍນະມີອັນນັ້ນ ແຕ່ວ່າບໍ່ມີນົມກ້ອນນີ້ແຫຼະ. ດີໂດກັບອັນຂະໜົມ ລຶກປຸ້ງມາໄດ້ເມື່ອກີ້ນີ້. ເອົາ ດຽວໃຫ້ເພິ່ນວົນກ່ອນ. ແຕ່ວ່າຂໍຄົນໜຶ່ງເດີ. ອັນນີ້ ເອົາໄປ ເອົາໄປເບິດຖົງນີ້ນະ. ເອົາ ຂໍຄົນໜຶ່ງນະ. ຊິມາແຊ່ນ້ຳເຢັນ. ເອົາ ເບິ່ງເພິ່ນມານີ້ກ່ອນພີ່ນ້ອງເອີຍ ປູນກໍ່ແລ້ວທາງນັ້ນ. ດຽວວ່າກັນ ເນາະ. ເຈົ້າ ເຈົ້າ ເບິ່ງ ເບິ່ງທາງພີ້ກ່ອນ ທາງນັ້ນປ່ອຍເພິ່ນກ່ອນ. ໃສ່ຈອກປັນ ຍິ້ມປັນກັນກິນຫຳ ມັນບໍ່ຫຼາຍ ເງິນລະບ່າວນີ້ແຫຼະບໍ່ຫຼາຍ. ຊື້ມາເບິດ ບໍ່ແມ່ນມາຊື້ດອກ ໄປຊັດໝາກປຸ້ງຢູ່ເຮືອນອັນນັ້ນນ້ອງຂວັນ ອັນມັນມີ ງານເດ້. ແຕ່ຖ້າວ່າຖ້າຊື້ນີ້ໄດ້ຫຼາຍກວ່ານີ້ຢູ່. ແນວມັນແຫຼະ ເບິດເທົ່າໃດ? ເກືອບ 200,000. ເກືອບ 200,000. 200,000 ເອົາໄປ. ຄິດວ່າ 200,000. ຫາກເຫັນບໍ່ຍາວເນາະ. 200,000 ປາຍ. ຍາວລາວປ່ຽນໄປເລີຍດຽວນີ້. ຫັ້ນ ຫຼໍ່ ຫັ້ນ ບໍ່ໄດ້ຕະຫຼອດໃດ ມີຄຳໃສ່ນຳ. ເງິນດຽວ ຫາກະສັງເກດບໍ່? ໂດຍ. ໂອ້ຍ ລາວວ່າຊວນລາວຂາຍຢູ່ ລາວບໍ່ຂາຍຈັກເທື່ອ ບາດໜຶ່ງ 80,000 ເດ້. ເຫັນຢູ່ເຊນະ. ນີ້ ໃສ ນີ້ ຕຶກໃຈ ວ່າເຫັນມື້ນີ້. ເຈົ້າໄປຢູ່ໃສມາບໍ່ເຫັນນັ້ນລະ. ໂອ້ຍ ມູນຜູ້ໃຫຍ່ເພິ່ນຊື້ໃຫ້ແຕ່ກີ້ພຸ້ນແຫຼະພີ່ນ້ອງ. ຕັ້ງແຕ່ແມ່ແກ້ວຊື້ໃຫ້ພຸ້ນແຫຼະ. ບໍ່ຍາວບໍ່ ແຕ່ມື້ລາວມາເຮົາກໍບໍ່ໄດ້ຫຼຽວເບິ່ງຄໍລາວໃດ. ບໍ່ ບໍ່ ເຮົາບໍ່ໄດ້ສັງເກດຄໍລາວ. ເຈົ້າຈຳໄດ້ບໍ່? ຈຳໄດ້ຢູ່ ຈຳໄດ້ຢູ່. ແຕ່ວ່າແມ່ເພິ່ນຊື້ໃຫ້ພຸ້ນ. ທັງພໍ່ກັບແມ່ເພິ່ນມາຕອນນັ້ນບໍ່? ໂດຍ ໂດຍ ຂ້ອຍກໍບໍ່ໄດ້ ສ່ວນມາກຂ້ອຍບໍ່ໄດ້ຄ່ອຍໃສ່ດອກ. ວ່າຊິຂາຍກໍ ຄິດແລ້ວຄິດອີກ ຄິດແລ້ວຄິດອີກ ເພາະວ່າ ເສຍດາຍເນາະ ເນາະ ເສຍດາຍ ຢາກເກັບໄວ້ເປັນທີ່ລະລຶກນຳແດ່ແຫຼະ. ແມ່ນ ແລ້ວກໍ ແຕ່ວ່າທອງຕອນນີ້ນີ້ ປາດໂທ້ ຂ້ອຍຢາກຮອດຢູ່ແສນ. ໂອ້ ຄັນຂຶ້ນຮອດແສນນີ້ ຜູ້ໃດມີເງິນຄືກີ້ນີ້ແມ່ນແຫຼະ ຂາຍໂລດ ຊື້ທອງໄວ້ຊ່ວງນີ້. ເພາະວ່າຮອດຢູ່ແສນ ແຕ່ວ່າຖ້າຮອດແສນນີ້ ບະ ລັງເລກັນເດ້ຂ້ອຍກໍ ກິນນ້ອຍກິນໃຫຍ່ເຮັດໂລດເດ້ຕິ. ໂຢ ນະ ມຶງແນ່ ຄ້ຳໄວ້ຊ້ຳພີ່ນ້ອງເອີຍ ຂີ້ຕາເວັນ ແຕ່ວ່າກໍບໍ່ມີຫຍັງ ເລີ່ມລົງເດ້. ຮະ ແມ່ນຢູ່ວ່າມັນຂຶ້ນແລ້ວກໍມີລົງ ແຕ່ຂ້ອຍວ່າຄ້ຳນີ້ກິນບໍ່ບົກຈົກບໍ່ລົງຄືກັນໄດ໋. ຄັນໄດ້ຂຶ້ນນະຍາກໄດ້ຊິລົງຄືກັນ ລົງກໍລົງ ໄປໜ້າຄືກັນໄດ໋ ລົງໜ້ອຍເນາະ. ເອີ ລົງກໍລົງໜ້ອຍໄດ໋. ຄຳບໍ່ເປັນ. ເອົ້າ ບາດນີ້ເຮັດ ບໍ່ໄດ້ມາໄດ້ບໍ່ເຮີ້ຍນະ. ບໍ່ ຂັງໄວ້ ຂັງນັ້ນໄວ້ ຂັງໄວ້ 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 ຂັງນັ້ນໄວ້ ຂັງນັ້ນໄວ້. ບໍ່ໄດ້ມາ ມັນບໍ່ໄດ້ນັ້ນ ໃຫ້ມັນນັ້ນກ່ອນເວາະ. ໄດ້ລວງ ໄດ້ລວງບາດນີ້. ຄັກໆ ໄດ້ການ ໄດ້ການ. ເອີ ຊ່ວງແລງໆ ພີ່ນ້ອງເອີຍ ແລງເນາະ. ຮຶບ ເມືອເບິດແລ້ວເນາະ ເຫຼືອແຕ່ບໍ່ແກ້ວຜູ້ດຽວເນາະ. ບອກຢູ່ ສະບາຍດີເດີ ທາງນັ້ນເດີ ສະບາຍດີເດີເນາະ. ເອົາ ຂັນໄວ້ກ່ອນນາງ ອັນນັ້ນນະ ພຸ້ນ ຕິບ ຕິບ ນ້ອງຕິບ. ມື້ນີ້ໄປນອນເຮືອນພຸ້ນເກົ່າບໍ່? ບໍ່ຮູ້ ເພິ່ນຍັງບໍ່ທັນບອກດອກ ແຕ່ໃນມື້ ນອນອີກ. ມື້ນີ້ນອນນີ້ກໍໄດ້ ມື້ນີ້ນະ ເພາະວ່າເມື່ອຄືນນີ້ຮຽບຮ້ອຍແລ້ວ ເມື່ອຄືນນີ້. ເອີ ແມ່ນບໍ່ ແມ່ນບໍ່ ແມ່ນບໍ່? ແລ້ວ ໃຈເຢັນໆ ໄວ້ກ່ອນນວນນ້ອງ ຫາເງິນຫາທອງ ເມື່ອໃດຄ່ອຍແຕ່ງ ລໍອີກຈັກ 2-3 ປີ ເອົາເລີຍ ຫາເງິນ ອ້າຍຊິມາຂໍແຕ່ງ ຈ້າ ໜ້ານ້ອງໄມ່ມີຄົນໄທ ໜ້ານ້ອງບໍ່ມີຄົນໄທ ຖ້າອ້າຍໃຫຍ່ເມື່ອໃດ ຈະຂາຍງົວຂາຍຄວາຍ. ໂອ້ ພີ້ ມັນມາຫາທາງລະບ່າວພີ້ ເຕັມໆ ພີ່ນ້ອງເອີຍ. ມາຈັ່ງໃດ ມາແຕ່ຟັງເພງບາດນີ້ ຫຼົບກ່ອນ ໄດ້ກະຢ່າເນາະ. ຫຼົບກ່ອນ ຫຼົບກ່ອນ ຄ່ອຍໆ ລູກ ຄ່ອຍໆ ຄ່ອຍໆ ໃຈເຢັນໆ ໃຈເຢັນ ບໍ່ ວິທີສົມປູນນະລູກ ໂອ້ຍ ນະຊັ້ນ ຫົດເຈົ້ານຳນະ ບໍ່ແມ່ນນ້ຳບໍ່ຫົດລູກ ຊ່ຳນີ້ມັນກໍມຽນ ແລ້ວ. ເອີ ນີ້ວິທີສົມປູນ ສົມປູນນະ. ນີ້ເບິ່ງ ຄືຈະເຮັດທີ່ນີ້ບໍ່ແມ່ນ ນ້ອຍໆ ເບິ່ງ ດຽວໆ ມັນເປື້ອນ ເບິ່ງກ່ອນພີ່ນ້ອງ. ນີ້ ມານີ້ ເຈົ້າກໍສ່ວນມານີ້ ຜູ້ນີ້ກໍສ່ວນມານີ້ຫັ້ນນະ ປະກົບກັນ ປະກົບກັນ. ເອີ ເຢີມ ບໍ່ແມ່ນວ່າໃຫ້ຮຽງກັນດອກ. ອັນໜ້າຊິກັນນັ້ນແຫຼະ. ເອີ ມານີ້ລະວ່າຊິເຮັດໃຫ້ເບິ່ງ. ເອົາລອງເບິ່ງ ບ່າວຍາວເຄີຍໄປຊົມ ລອງດູບ່າວຍາວ. ເພາະລອງກໍໄດ້ຢູ່ເບິ່ງ ເຮົາທຳໄດ້ຢູ່ນະ ທຳກໍ່ສ້າງໃຫ້ເບິ່ງ. ວິຈາວ່ານະ. ເອົາລອງເບິ່ງດູ ຢ່າງຊຶກຊືນ. ໃຄດອກ ມີແຕ່ຜູ້ເປັນຢູ່ເຮີ້ຍ ໄດ້ຢູ່. ແສງຕາເວັນຕົກ. ກໍຊິໄດ້ແລ້ວ ໄດ້ໂຕນີ້ກໍເອົາກ່ອນ. ເອົານ້ຳມາໃສ່ ໜ້ອຍໆ ວິດໜ້ອຍໆ. ຊຸກ ເຈ້ຊຸກ ເຈ້ຊຸກ ເລັ່ງງານໜ້ອຍນະ. ເອີ ເຈົ້າຕົວະນະ ຕົວະໃຫ້ ບໍ່ມີເງິນນີ້ ຈ້າງເດີ ຈ້າງພໍ່ຊ່າງເດີ ຈະໃຫ້ບຸນທະວີນີ້ໄປຫຼິ້ນໝາກລີ. ມາແຕ່ນານ້ອງນ້ອຍບໍ່? ເຈົ້າ ແມ່ນບໍ່ ເຮົາມາແຕ່ນ້ອງນ້ອຍບໍ່? ເຮົາແລ້ວລືມແລ້ວ. ໄປພຸ້ນບໍ່? ລ່າສຸດນີ້ກໍອອກມາແຕ່ງານບຸນນີ້ແຫຼະ. ບ້ານຄຳໃຕ້ເນາະ. ເອີ ບ້ານນາຄຳໃຕ້ນີ້. ບຸນບໍ່? ແລ້ວມັນມີງານບຸນເດ້ ບຸນກອງເຂົ້າເດ້. ໂອ້ ເອີ ຢູ່ບ້ານນາຄຳໃຕ້ນີ້. ກິນລາບຊີ້ນກິນ. ເອີ ໃສ່ຄົກ ກໍຫານ້ອງຂວັນຈົມລາບຊີ້ນມາສູ່ກິນ. ເອົາລາບຊີ້ນມາໃຫ້ອີກ. ແມ່ນ ກິນອີ່ມແລ້ວກໍພາກັນອອກມາ ນ້ອງເພິ່ນມາດຶກໝາກປຸ້ງ. ກໍເລີຍແວະມາເບິ່ງ. ກໍ່ລະບໍ່ ດຽວນີ້ກໍ່ ເອົາຄຸ ກໍ່ແອວລະບໍ່? ແມ່ນ ຮຽບຮ້ອຍແລ້ວ. ເອີ ກຳລັງເລີ່ມນະພີ່ນ້ອງເອີຍ ຍົກຍໍມື້ເຊົ້ານີ້ເນາະ. ເຈັບເບິດລະ. ຍົກໄດ້ຈັກໂມງ? ປະມານຈັກໂມງໄດ້ຍົກໄດ້ຍໍຂຶ້ນ? ສາວເອກ ມັນຄືນອນຢູ່ເຮີ້ຍ ເບິ່ງກ່ອນ ເນາະ ມັນຄືອຶ້ງລຶ້ງຢູ່ນະ. ເປັນຫຍັງນະ? ຮະ? ເອົ້າ ສ້າງວ່າແນວນັ້ນ ແທ້ບໍ່? ໃຊ່ ມັນເປັນແນວໃດອັນນີ້ ພໍ່ໃຫຍ່ຍາວຖາມກ່ອນ. ໂອ້ ແຕ່ວ່າເຮົາພັກຜ່ອນແລ້ວກະ ເອີໆ. ມັນກໍເກີດອຸບັດຕິເຫດເອງ ມີລົມເດ້. ເຮົາຄ້ຳທາງນີ້ ຄືວ່າມັນ ຢ້ານມັນລົ້ມໄປທາງນັ້ນ ມັນວ່າເຮົາບໍ່ໄດ້ຄ້ຳຕົວນີ້ເດ້ ມັນມີໄມ້ ແລ້ວກໍມາຟາດລົງທາງນີ້ ແລ້ວກໍຊິຟາດຕົ້ນຕົວນັ້ນ. ມັນລົ້ມມາຊັ້ນບໍ່? ເຈົ້າບໍ່ໄດ້ຄ້ຳໄວ້ບໍ່ຊະ? ຄ້ຳຢູ່ ແປ້ນ ມັນມີອັນເຮົາໃສ່ແຕ່ສອງເດ້ ໂຕສາມ ຍົກຕົວຢ່າງ ເຮົາໃສ່ແຕ່ຂ້າງນີ້ນະ. ເພາະນັ້ນແຫຼະ ຂ້າງເຮົາບໍ່ໃສ່ ແລ້ວມັນມາ ແລ້ວມັນພາຖືກສາຍລົມ. ຈັງຫວະລົງມາທາງນັ້ນພໍດີ. ທາງນີ້ ຄືວ່າຕະກີ້ມັນມາພີ້ເນາະ. ຄືວ່າມັນຊິເນື່ອງໄປພຸ້ນ. ທຸກເທື່ອເຮົາຕ້ອງຫຼິ້ນບລັອກຂັດຕິບໍ່? ຂັດຢູ່ບໍ່? ບໍ່ ຫຼິ້ນບລັອກເຮົາບໍ່ໄດ້ຂັດ ເພາະວ່າເຮົາຈົ່ງໄວ້ແຕ່ສາມຕົ້ນ ເພາະວ່າພັກຜ່ອນກິນເຂົ້ານະ ປູນທັນເບິດ ໄດ້ກິນເຂົ້າຕອນປະມານ 11 2 ໂມງກໍບ່າຍລົງ ຊິບ່າຍໆ ແລ້ວຊິລົງຕໍ່ ພໍດີເພິ່ນພາລົ້ມ ແລ້ວກໍຍັງແຕ່ສອງຕົ້ນ. ລົງມາທັບຕົວນີ້ນຳ. ເອີ ຕົວນີ້ແລ້ວ ແລ້ວ ແຕ່ວ່າມັນ ດີແລ້ວ ບໍ່ມີເດັກນ້ອຍຢູ່ໃກ້ເນາະ. ແມ່ນ. ນ້ອງໆໄປພຸ້ນ. ໄປເອົາເສົາກໍໄດ້. ນີ້ແຫຼະພີ່ນ້ອງເອີຍ. ໂອ້ ເອີ ຄ່ອຍໄປຄ່ອຍມາເດີ. ໄປຈັກຄົນ? ເສົາດິນອັນຕະລາຍເລີຍ. ເພາະວ່າເຮົາຍົກຂຶ້ນຕັ້ງໄວ້ນີ້ເດ້. ຕັ້ງໄວ້ຮຽບຮ້ອຍແລ້ວ. ເພິ່ນກໍເມືອແລ້ວ ກິນເຂົ້າແລ້ວກໍຍັງແຕ່ວ່າເຮົາກໍຄ່ອຍເຮັດໄປຫັ້ນນະ. ຖືວ່າເປັນບົດຮຽນເດີພໍ່ເດີ. ຄັກແນ່ເດ້ພີ່ນ້ອງເອີຍ. ເປັນບົດຮຽນໃນເຮືອນຫຼັງນີ້ ເນາະ. ເຮືອນຫຼັງໜ້າບໍ່ໃຫ້ເປັນໄດ້ບັດນີ້. ອັນຕະລາຍ. ໂອ້ ດີເດ້. ແຕ່ຄົນບໍ່ຢູ່ ເດັກນ້ອຍບໍ່ຢູ່ໃກ້ແຖວນີ້ ດີແລ້ວ. ມີແຕ່ໃຫ້ເປັນບົດຮຽນຂອງເຈົ້າແລ້ວບັດ. ເພາະວ່າຄຳວ່າໄດ້ຍົກໄດ້ຍໍນີ້ກໍແມ່ນລີບປະສົມປູນໃສ່ໂລດແຫຼະ. ມີມື້ໃດຊິຍົກຂຶ້ນບັດນີ້? ອີງຕາມເພິ່ນ. ມາກະມັນເໝາະລະ ມື້ອື່ນເປັນວັນສິນເດ້. ແມ່ນບໍ່? ດີເນາະ. ຫາມື້ດີກ່ອນ. ໄດ້ຕັງນີ້ບໍ່? ເອົ້າ ເຮົາກໍຫາມາແລ້ວກໍໄດ້ຕັ້ງ ເພາະວ່າເຮົາກໍເອົາສອງຈັງຫວະເອົາ. ໂດຍ. ເພາະວ່າມື້ນີ້ມັນລົ້ມແລ້ວ ເຮົາກໍບໍ່ຕັ້ງແລ້ວ ມື້ໃໝ່ກ່ອນ. ແມ່ນແລ້ວ ບໍ່ໄດ້ແລ້ວ. ມັນບໍ່ເຂົ້າກັບລະບົບເດ້. ເພິ່ນຢາກນອນ ໃຫ້ເພິ່ນນອນໄປກ່ອນ ເຮົາກໍຕັ້ງໃໝ່. ເສົາກັບ ມື້ໃໝ່. ຍັງບໍ່ພ້ອມເນາະ. ເພິ່ນ ມັນຍັງບໍ່ພ້ອມ. ມັນຊິຈຳຈັກບໍ່ນີ້? ຄັນວ່າມັນບໍ່ແລ້ວແມ່ນ ເພາະວ່າມັນແລ້ວກໍມັນບໍ່ໃຫ້ແລ້ວ ມັນເຮັດໃໝ່ກໍເຮັດໃໝ່. ເອີ ໄດ້ຢູ່ໄຮ່ຢູ່ນາເດ້. ແມ່ນໆ. ມັນກໍມີຜູ້ປົກປັກຮັກສາ ເພິ່ນກໍຄືເວົ້າບໍ່ໄດ້ແຫຼະ ເຮົາກໍບໍ່ເຄີຍເຫັນນະ ພັດແຕ່ຕັ້ງມານີ້ກໍມີແຕ່ຕົ້ນດຽວນີ້ແຫຼະ. ຄັ້ງແລກບໍ່ນີ້? ແມ່ນ. ຕັ້ງແຕ່ເຮືອນມານີ້ໄດ໋. ຈະເຂົ້າເປັນຮ້ອຍແລ້ວ. ເອີ 5 ແມັດ 6 ແມັດກໍເຄີຍຢູ່. ເຮົາກໍ ແຕ່ວ່າຂຸມກະ ມັນກະສ່ຳນັ້ນແຫຼະ ຂຸມກະ ມັນກະບໍ່ເຄີຍມີຫັ້ນນະ ເຮົາກະນັ້ນຢູ່ ເປັນບົດຮຽນຄືວ່າຫັ້ນແຫຼະ. ປົກກະຕິກະເຮົາເຮັດສີ່ດ້ານ ເຮົາກະຖົມແລ້ວເດ້ ເສັກໆ ຍັງຢູ່ຕົງເສົາກາງວ່າຊິບໍ່ມີຫຍັງຫັ້ນນະ. ຄິດວ່າ ເອີ ເສົາກາງນີ້ມັນຈະສະບາຍ. ບໍ່ໄດ້ໃຊ້ຈ່າຍບໍ່ພໍ່? ຈ່າຍສອງໂຕ ໄມ້ແປ້ນ ແປ້ນຈ່າຍ. ມີແຕ່ລະມັດລະວັງຫັ້ນແຫຼະເນາະ. ແມ່ນ ພີ່ນ້ອງ. ແມ່ນ. ໃສ່ຫັ້ນແຫຼະ. ຄັນບໍ່ໃສ່ກໍເຫັນຍ້າຍອອກໄປເບິດແລ້ວເດ້ ແປ້ນເພິ່ນກໍຂົນໄວ້ແລ້ວ ເພາະວ່າເຮົາໃສ່ແຕ່ສອງດ້ານ ຂ້າງມັນເຊວ ເຮົາໃສ່ແລ້ວນີ້ ຢ້ານງານຕໍ່ໄປແຫຼະ. ແມ່ນ ອັນຕະລາຍເດ້. ໂຊກດີຢູ່ທີ່ແຫຼະ. ແມ່ນໆ ເຮົາກໍສ່ຽງຄືກັນ ບໍ່ຮັບປະກັນເຮົາກໍມັນກໍໜ້ອຍ ຄັນວ່າງານຕໍ່ໄປມັນເປັນອັນນີ້ ມັນກໍອາດຈະບໍ່ຄັກ. ໂອ້ ບລັອກນີ້ບໍ່ຄືກັນເນາະ. ມັນເປັນແນວໃດນະ? ເປັນ ເພາະອັນໂຕທີ່ນັ້ນນະ ຖົມມາເບິດ ເທແລ້ວລະວ່າໂຕຖົມ ເທແລ້ວລະວ່ານີ້. ແມ່ນ. ອໍ ເທຖົມແລ້ວ ເພາະວ່າມັນເລິກກວ່າພີ້ແລ້ວ ເຮົາລັອກໄວ້ເດ້ ເພາະວ່າຢູ່ມັນກະໃຫ້ມັນແລ້ວໄປນຳ. ເທແຕ່ບໍ່ຢ້ານດອກ. ແໜ້ນຢູ່ບັດນີ້. ໂອ້ ແລ້ວ ເພາະວ່າດິນກົບແຫຼະ. ກັດລົງກັບບໍ່ລົງ. ຕົວຕັ້ງນີ້ແຫຼະອັນຕະລາຍ. ບໍ່ກ່ຽວກໍເປັນເນາະ ເຈົ້າກໍເນາະ. ເອີ ບໍ່ໄດ້ຢູ່. ດູເປັນຕົວດີເດ້ນີ້ເນາະ. ລົ້ມມາແມ່ນພາດໃສ່ກັບຕົວນີ້ແລ້ວລົງເລີຍ. ຍັງດີແຕ່ວ່າເດັກນ້ອຍບໍ່ຢູ່. ນ້ຳໄດ້ມານີ້ ຄືວ່າ ແລ້ວວຽກເຖິງອາບບໍ່? ຈັກມື້ແລ້ວບໍ່ໄດ້ອາບ? ສີ່ມື້ໜຶ່ງ. ບໍ່ຫຼາຍດອກ ສີ່ມື້. ແມ່ນຄວາມຫຳເອີຍ. ເອີ ການບໍ່ໄດ້ບໍ່ອາບນ້ຳ. ສີ່ມື້ໜຶ່ງ ສີ່ມື້ໜຶ່ງ ເຖິງບໍ່ໄດ້ເຖິງ. ເອີ ເກັ່ງເນາະເຈົ້າກໍເນາະ. ເປັນຊ່າງມາກ່ອນບໍ່ຈັກ? ບໍ່. ຮະ? ກະມາຮຽນກໍ່ນຳເພິ່ນນີ້ແຫຼະ. ເອີ ເອີ ເຈັນກໍບໍ່ເປັນນະ. ທຳຜູ້ບໍ່ເຄີຍຈັບເຄີຍບາຍມາກ່ອນເນາະ. ເອີ ເຮົາບໍ່ກ້າເຮັດພຸ້ນເຮົາ. ແມ່ນ. ເຮັດຊ່ອຍເພິ່ນນີ້. ເນາະ ໃນການຈັບຂອງຈັບກຽງກໍຄືວ່າຄ່ອງແທ້. ໃນການຈັບບໍ່ຄືກັນເດ້ເນາະ. ອ້າວ ຖ້າເຈົ້າເຮັດແບບໃດ? ທຳບໍ່ ກໍບໍ່ ໃນການຮູບແບບເຂົາຈັບນີ້ບໍ່? ຖ້າໜຶ່ງມາຂ້ອຍບໍ່ເປັນເນາະ. ມັນຊິຈັບບໍ່ຖະໜັດແນວນີ້. ຂ້ອຍຢ້ານຈັບແບບຊີ້ຂ້ອຍ. ຢ້ານກັບເດ້ ອີ່ຫຼີໃດ໋. ບາງຄົນເຄີຍເຮັດເຄີຍຜ່ານມານະ ຈັບນີ້ຄືຊິວ່າຄ່ອງຄືສັງນີ້. ມີແຕ່ກໍ່ຂຶ້ນແບບຊີ້ ຊິວ່າພໍ່ເລີຍມັດຄານມັນຫຍັງບໍ່? ມັດຫັ້ນແຫຼະ ມັດເນາະ. ກໍ່ເຕັມນີ້ແຫຼະ ມື້ອື່ນກໍ ຄວາມສູງເພິ່ນເທົ່າໃດນີ້? ແອວເພິ່ນ 60-70 ນັ້ນແຫຼະ. ໂອ້ ແມັດ 50. ມີແຕ່ມັດ ມີແຕ່ເທຄານ ເທຄານຈົບເນາະ. ຄາຫີນ ນີ້ຢູ່ ເຮົາກໍຈັບມາໃສ່ຫູມັນນີ້ກໍໄດ້. ມີແຕ່ເທຄານແລ້ວກໍແມ່ນຈົບນະພີ່ນ້ອງ. ແມ່ນໄປຫ້ອງນ້ຳຕໍ່ ຫຼືວ່າເຮືອນນ້ອງອື່ນ ເຫັນແລ້ວເຮືອນນ້ອງອື່ນແລ້ວມັນໄປເຮືອນຫ້ອງນ້ຳບັດນີ້. ແມ່ນ ຍຶດຕົວນີ້ໄວ້ກ່ອນ. ແມ່ນ ທັນທີ. ຫ້ອງນ້ຳນີ້ໃຊ້ຈັກມື້? ທິດໜຶ່ງບໍ່? ບໍ່ຮອດດອກ ຖ້າວ່າເອົາດີໆເດ້. ແມ່ນ ແບບນີ້ແຫຼະ ເຮົາບໍ່ໄດ້ພັກເດ້. ອັນນີ້ກໍບໍ່ຮູ້ວ່າຈັກໂມງ ບອກຊົງແລ້ວເດ້. 5 ໂມງປາຍແລ້ວນີ້ ຄ່ຳແລ້ວເດ້. ບໍ່ກີ່ມື້ດອກ ເພາະວ່າອັນຫ້ອງນ້ຳ ຖ້າເຮົາເຮັດນະ ເພາະວ່າມັນບໍ່ໄດ້ມີຫຍັງນະ ຫ້ອງນ້ຳ. ແມ່ນ ນ້ອຍໆເນາະ ຕະເປາະຢູ່ ແຕ່ເຈົ້າເຮັດຕະຫຼອດມັນບໍ່ເບິ່ງເນາະ ແລ້ວກໍຊິບໍ່ເມື່ອຍຊ່ຳຕົວນີ້ອີກ. ແນວມັນແຫຼະ ມັນບໍ່ໄດ້ໃຫຍ່ເດ້. ຕົວນີ້ມັນເມື່ອຍນຳເສົາ ວານນີ້ ອັນນັ້ນແຮງ ໜັກເສົາໜຶ່ງ. ໄປແດ່ ໄດ້ຜູ້ຊ່ວຍນ້ຳ ຊັ້ນຊັ້ນກໍພໍແຮງແລ້ວ ຜູ້ສູບນ້ຳສອງຄົນ. ໂອ້ ສະບາຍດອກ ຜູ້ສູບນ້ຳສູບຫຍັງນະ. ໄດ້ຢູ່ ນິດໜຶ່ງມາກໍມັນໃກ້ນຳແດ່ເນາະ. ພໍໄດ້ຫ້ອງໃສ່ນີ້ໃຄແດ່ ຄົນນ້ອຍກໍຫຼາຍຄົນຢູ່. ຈັກມື້ແລ້ວເຈົ້າ? ຈັກມື້ເຈົ້ານ້ຳຫວາມນະ? ມື້ໜຶ່ງນີ້ ຮະ? ຈັກມື້ຂອງເຈົ້ານະ? ຈັກມື້ ຈັກມື້ ຈັກມື້ແຫຼະ? ຫຼາຍມື້ເຕີບ. ບໍ່ ຊິນັບບໍ່ໄດ້ຜູ້ນີ້. ສູສີ ສູສີກັນແຫຼະ ໃສ່ເຂົາເວົ້ານັ້ນນະ ເນາະ. ນອນແລ້ວເອົາສາດຫໍ່ໄວ້ນະ ເຈົ້າບໍ່? ຮະ? ບໍ່ແມ່ນ ຄົນນ້ອຍໆ ຂ້ອຍວ່າເອົາມາຫຍັງນີ້ ຄົມເບິ່ງວ່າຊີ້ນຸ່ມໆ ເອົ້າ ສາດຫໍ່ໄວ້. ບັດຜູ້ໜຶ່ງມານອນມານົບ ສາມຄົນໄດ້ຢູ່ຫັ້ນ ບໍ່ ຜູ້ສ້າງເດ້. ເອີ ສີ່ມື້ຄືກັນແຫຼະ ເພາະວ່າ ແມ່ນ ເຂົາອາບນ້ຳກັນເດ້ ອາບພ້ອມກັນ. ເອີ ໜາວເດ້ ໃສ່ເງິນຊຸມເຈົ້າເດ້ ເນາະ. ໜາວ ເຈົ້າບໍ່ຖ້າ ເຈົ້າບໍ່ຖ້າມັນຄ່ຳ ອາບໂລດຕອນນີ້. ເຈົ້າມັນຕ້ອງອາບແຕ່ເວັນພຸ້ນບັດນີ້. ເອີ ຕົ້ມໃສ່ນ້ຳຮ້ອນເລີຍ. ໄດ້ຢູ່ນີ້ ເທໃສ່ຊາມ ໂຕນໂລດ ໂຕນແຕ່ລະຄົນ ໂຕນ ໂຕນ ໂຕນໄປ ເພາະວ່າມັນບໍ່ໄດ້ໜາວມື້ນີ້. ແມ່ນ ອາບແລ້ວ ຈັ່ງອາບແລ້ວ. ບໍ່ຕ້ອງຖ້າມັນຄ່ຳມັນມືດຫຼອກ ຫຳເອີຍ ອາບໂລດ. ລຸ້ນເຮົານັ້ນອາບ ແຕ່ວ່າບໍ່ອາບ ບໍ່ໄດ້ຮຸກຂີ້ໄຄເຮົານະ. ອາບໄປຊື່ໆນີ້ນະ. ອາບພໍມັນແລ້ວບໍ່? ອາບພໍມັນແລ້ວ ອາບຖ້ວນໆຊື່ ແຕ່ບໍ່ໄດ້ຮຸກ ບໍ່ໄດ້ຖູ ບໍ່ໄດ້ໃສ່ຫຍັງນະ ພີ່ນ້ອງ. ເປັນຕອນເປັນເດັກນ້ອຍນະ. ເອີ ເອົາ ເຮີ້ຍ ໃຊ້ອັນ ສອງໜຸ່ມ ສອງຜູ້ບ່າວເພິ່ນເດ້ ໄປທາງໃດເລີຍ? ໃຊ້ວ່າເອົາລົດ ເອີ ໄປທາງໃດ? ຕາຍ ນ້ອງນີ້ແໜ່ງ ໄປທາງໃດ? ໄປໃສຫຳ? ນ້ອງບຸນທະວີກັບນ້ອງກິກໄປແລ້ວ. ໄປແລ້ວ ຍ່າງໄປ ໄປທາງໃດເຮີ້ຍ? ໄປກໍບໍ່ບອກບໍ່ກ່າວປານ ເນາະ. ໂອ້ ໄປເອົາໂທລະສັບບໍ່ລູກ? ຄືຕ່າງແທ້ ບໍ່ໄດ້ຂີ່ລົດຊ້ຳມື້ນີ້ວະ. ຮຽບຮ້ອຍແລ້ວ. ໂອ້ຍ ຕາຍ ເຜີແປັບດຽວບໍ່ໄດ້ບາດນີ້ ໄປເລີຍ. ໂອ້ຍ ພໍ່ໃຫຍ່ຍາວເອີຍ ງານເຂົ້າແລ້ວລູກເຈົ້ານີ້. ຄັກແນ່ດີເນາະ. ພໍ່ຊ່າງໄປທາງໃດກໍໄປນຳຫວາໂຢ. ພໍ່ຊ່າງວ່າໄປຫຼິ້ນເມື່ອຄືນນີ້. ໄປເລື້ອຍມັນໜັກພໍ້ເລີຍເນາະ. ໂຢ ໄປກັບແມ່ຫັ້ນແຫຼະ. ໄປເລີຍ ແມ່ເດ້ເນາະ ມັນໜັກພໍ້ເດ້ຜູ້ຍິງ. ເອີ ໄປມາເປັນສ່ຽວກັນ ວ້າວ ນອນນຳສ່ຽວຄັກແລ້ວ. ໄປພໍ້ນ້ອງນ້ອຍແຮງໜັກເດ້. ນ້ອງນ້ອຍເປັນຄົນບໍ່ອາຍຊ້ຳ. ໂອ້ ອັນນີ້ທຳມະດາອາຍຢູ່. ຄົນໂບຊ້ຳທັງນະ. ໂບຊ້ຳ ຖຽງບໍ່ໄດ້ສົນໄປເດ້ນະ. ຢາກຊະນະເວຍໄດ້ນະ. ຍາຍ ວ່າຍົວະໃສ່ວ່າເພິ່ນຊິ ເອີຍ ອ້າຍເຮົາບໍ່ມັກອີກ ບໍ່ໄດ້ນະ. ໂອ້ ແຮງມັກກັນແລ້ວ ວ່າມັກໄດ້ ພາໄປຢູ່ໄປກັ້ນຂຽດກໍບໍ່ໄປໄດ້ຫວາ. ເອີ ຜູ້ໃດອັນນີ້ບໍ່? ເພິ່ນຫັ້ນແຫຼະ ນ້ອງນ້ອຍ. ເອີຍເນາະ ເອົາ ພີ່ນ້ອງເອີຍ ທາງພໍ່ໃຫຍ່ຍາວເພິ່ນນັ້ນກໍ່ກ່ອນ ດຽວເອົາຂະໜົມລູກຫຼ້າເພິ່ນກ່ອນ. ມາພີ່ຫຳ ມີແຕ່ຂະໜົມກັບດີໂລໄດ້ມາຕ້ອນມື້ນີ້. ນ້ອງບຸນທະວີເພິ່ນກໍໄປແລ້ວກັບເພິ່ນນ້ອງ ອັນນັ້ນເພິ່ນນ້ອງກິກເນາະ ຊ່ອຍກັນປະສົມປູນຢູ່ນີ້ນີ້ ນີ້ ເອີ ມື້ເວັນນີ້ເຈົ້າເຫັນເສົາລົ້ມນັ້ນຢູ່ໃສ? ເຈົ້າຢູ່ໃສ? ເອີ ດີແລ້ວຊັ້ນ ເຈົ້າບໍ່ຢູ່ໃກ້ ຄັນຢູ່ໃກ້ນັ້ນພໍແຮງ ຊິອັນວ່າທັບເດັກນ້ອຍ. ໂອ້ຍ ພີ່ນ້ອງເອີຍ ຊິວ່າແນວໃດເນາະ. ແບ່ງກັນເດີລູກຫຼ້າ ແບ່ງກັນມື້ກິນເດີ. ໄປແບ່ງນ້ອງແບ່ງນຸ່ງ. ເອົາ ໂອເຄ ພີ່ນ້ອງເອີຍ ທາງບ່າວຕູນກໍຖືວ່າໄດ້ເຂົ້າມາຢ້ຽມຢາມຖາມຂ່າວທາງນ້ອງອູນ້ອງອີເພິ່ນເນາະ. ບໍ່ໜ້າເຊື່ອພີ່ນ້ອງເອີຍ ເຫດການທີ່ມັນເກີດຂຶ້ນ ບ່າວຕູນກໍບໍ່ໄດ້ຢູ່ໃນຕອນເຫດການເນາະ ທີ່ວ່າເສົາມັນລົ້ມ ບໍ່ຮູ້ວ່າມັນລົ້ມໄປແບບໃດ. ມາເຮັດສະງິງຢູ່ສອງເສົາ. ໂທ້ ຖືວ່າເປັນບົດຮຽນເດີ ພໍ່ໃຫຍ່ຍາວເດີ ບາດນີ້ເນາະ ອັນຕະລາຍໄປເລີຍພີ່ນ້ອງ. ທັບມານີ້ ໂອ້ຍ ຕາຍໂລດແຫຼະ ທັບນີ້ຕາຍໂລດ. ເສົາປູນທັບເດັກນ້ອຍນະ ຜູ້ໃຫຍ່ຄືກັນເນາະ. ເອົາ ກໍຍັງໂຊກດີຕົງທີ່ວ່າບໍ່ມີໃຜເປັນຫຍັງເນາະ ກໍຖືວ່າຜ່ານໄປດ້ວຍດີວ່າຊັ້ນຊະເນາະ. ໄວ້ມື້ໜ້າມື້ໃນ ມື້ງາມຍາມດີຈັ່ງຄ່ອຍຍົກຍໍຂຶ້ນເນາະ. ເອົາ ຊິປະມານນີ້ພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ. ໃນຄລິບນີ້ ບ່າວຕູນເວົ້າຜິດພາດປະການໃດ ບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ບ່າວຕູນກາບຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ສຳລັບຄລິບນີ້ບ່າວຕູນລາແລ້ວ ຄ່ຳແລ້ວພີ່ນ້ອງ ສຳບາຍດີເດີ.